ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີເບີດກັນສູ່ຜູ້ສູ່ຄົນ ຍິນດີຕ້ອນຮັບຊ່ອງດອກຄູນຖິ່ນສະຫວັນພີ່ນ້ອງ. ຕອນນີ້ເຮົາຢູ່ ບ່ອນຈຸດທີ່ເຮັດວຽກພີ່ນ້ອງ. ມື້ນີ້ມື້ວັນທີ 20 ມື້ວັນທີ 25 ເນາະ ມື້ວັນທີ 25 2025 ພີ່ນ້ອງ. ຢູ່ເຂດດົງນ້ຳສົບໃຕ້ ເມືອງສຸຂຸດຕະບອງ ນະຄອນຫຼວງວຽງຈັນ ເສັ້ນທາງ T2 ພີ່ນ້ອງ ຢູ່ເຂດຊາງຈຽງ. ຝົນຕົກຕັ້ງແຕ່ຄືນນີ້ພີ່ນ້ອງ ປານນີ້ຍັງບໍ່ເຊົາ. ນີ້ເຂດນີ້ພີ່ນ້ອງ ຝົນຕົກແຮງໆ ພີ່ນ້ອງ. ມື້ຄືນນີ້ແຕ່ວ່າບໍ່ແລ ຕື່ນເຊົ້າມາແລ້ວກະເບິ່ງຄືຕາມຖະໜົນຫົນທາງພີ່ນ້ອງ ລົດ ຫຼືວ່າອັນນ້ຳຈົນເຕັມຈົນລົ້ນພີ່ນ້ອງ ຈົນໄຫຼເຕັມທາງ. ຝົນຕົກແຮງພີ່ນ້ອງ ຢູ່ນະຄອນຫຼວງວຽງຈັນ ຢູ່ທີ່ບ້ານນາໂສກໃຕ້ ເຂດຊາງຈຽງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນພີ່ນ້ອງ. ກະຝາກຕິດຕາມຮັບຊົມຄລິບຂອງບ່າວດອກຄູນຖິ່ນສະຫວັນພີ່ນ້ອງ. ຫຼາຍທິດຫຼາຍເດືອນແລ້ວພີ່ນ້ອງ ບໍ່ໄດ້ລົງຄລິບ ປະມານເກືອບ ຄືເປັນ 2 ທິດ 2 ທິດ 3 ທິດນີ້ແຫຼະພີ່ນ້ອງ ເຄິ່ງເດືອນ. ມັນກໍໄດ້ ບາງຄົນກໍວ່າ ໄປທາງໃດເດ້ ດອກຄູນຖິ່ນສະຫວັນ ຄືບໍ່ລົງຄລິບ ບໍ່ເຮັດຢູທູບຫຼືບໍ່ ບໍ່ເຮັດຄລິບຫຼືບໍ່ເນາະ ເພາະວ່າເຮົາບໍ່ມີໂອກາດພີ່ນ້ອງ. ມື້ນີ້ກໍເລີຍມີໂອກາດໜ້ອຍໜຶ່ງພີ່ນ້ອງ ກໍເລີຍຖ່າຍໃຫ້ທ່ານຜູ້ຊົມເບິ່ງເຊັ່ນເກົ່າເຊັ່ນເດີມພີ່ນ້ອງ ຄືເກົ່າຄືເດີມ. ກໍຂໍຂອບໃຈຫຼາຍໆ ຜູ້ຕິດຕາມຮັບຊົມ ທຸກທ່ານ ແລະ ທຸກສະຫາຍ ທີ່ຮັກແພງ ແລະ ເຄົາລົບນັບຖືຂອງຊ່ອງບ່າວດອກຄູນຖິ່ນສະຫວັນພີ່ນ້ອງ. ກໍຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຳບາຍໃຈພີ່ນ້ອງ. ມື້ນີ້ກໍເລີຍມີໂອກາດອັບເດດໃຫ້ທ່ານຜູ້ຊົມເບິ່ງ ຫຼືວ່າທາງໃຕ້ທາງກາງ ພາກເໜືອພາກໃຕ້ພີ່ນ້ອງ ອາດຈະຝົນຕົກຄືກັນບໍ່. ແຕ່ວ່າເຂດດົງນ້ຳສົບໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເສັ້ນທາງ T2 ພີ່ນ້ອງ ເຂດຊາງຈຽງນີ້ກໍຝົນຕົກລິນແຕ່ຄືນນີ້ພີ່ນ້ອງ ປານນີ້ຍັງບໍ່ເຊົາ ເລີຍອາດຈະປະມານ 8 7 ໂມງກວ່າໆແລ້ວພີ່ນ້ອງ. ຂໍຂອບໃຈຫຼາຍໆ ຜູ້ຕິດຕາມຮັບຊົມຂອງຊ່ອງດອກຄູນຖິ່ນສະຫວັນ. ຂໍຂອບໃຈຫຼາຍໆ ທຸກທ່ານທຸກສະຫາຍທີ່ຕິດຕາມຮັບຊົມຄລິບຂອງບ່າວແສນແຕ່ຕົ້ນຈົນຈົບພີ່ນ້ອງ. ກໍຂໍຂອບໃຈຫຼາຍໆ ໃຫ້ຢູ່ເຢັນເປັນສຸກ ສຸກກາຍສຳບາຍໃຈ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ມຸ່ງມາດປາດຖະໜາ. ສຳລັບຄລິບນີ້ ບ່າວດອກຄູນຖິ່ນສະຫວັນລາໄປແລ້ວພີ່ນ້ອງ. ສຳລັບຄລິບໜ້າພໍ້ກັນໃໝ່ ສະບາຍດີ.